ຮາໂລ ສະບາຍດີ ສະບາຍດີທຸກຄົນ ມາພົບກັບນີນາຄືເກົ່າ. ມື້ນີ້ກະມີຫຍັງຊິມາເວົ້າໃຫ້ຟັງເນາະ ກໍຄືມື້ວານນີ້ຫັ້ນນະ ໄດ້ໄປວັດສາຍຕາ ກໍຄືແທກສາຍຕາເນາະ. ແລ້ວເພິ່ນວ່າສາຍຕາຂອງນີນານີ້ນະ ມັນອຽງເນາະ ສັ້ນຫັ້ນກະສັ້ນໜ້ອຍໜຶ່ງ ແຕ່ວ່າສາຍຕາຈະອຽງຫຼາຍກວ່າ ອຽງປະມານ 75 ແມ່ນບໍ່ 75 ເປີເຊັນ ສາຍຕາອຽງ. ກະບໍ່ຄ່ອຍສັງເກດເນາະ ແຕ່ວ່າເວລາຖ່າຍຮູບຫັ້ນນະ ກະມັນຈະເບິ່ງອອກຢູ່ເນາະ ສາຍຕາຈະບໍ່ທໍ່ກັນ ມັນຈະອຽງຫຼາຍກວ່າ. ແຕ່ວ່າຈະມີບັນຫາກໍຄືກາງຄືນ ຖ້າເປັນກາງຄືນ ເວລາຂັບລົດຂັບຫຍັງ ເບິ່ງດອກໄຟ ແລ້ວກະເບິ່ງຮູບພາບຈະເປັນພາບຊ້ອນ ຈະເຫັນເປັນພາບຊ້ອນສອງອັນ ແຕ່ກໍຍັງບໍ່ໄດ້ໜັກປານໃດເທື່ອຫັ້ນນະ. ໝໍວ່າຕັດແວ່ນໃສ່ກໍໄດ້ ຄັນຖ້າຢາກຕັດເນາະ ແຕ່ວ່າກະບໍ່ເປັນຫຍັງ ດຽວນີ້ກະພໍໄດ້ຢູ່ຫັ້ນນະເນາະ. ຢາກຖາມວ່າແມ່ນໃຜເຄີຍເປັນສາຍຕາອຽງແດ່ ສາຍຕາມັນອຽງຫັ້ນນະ ວ່າເປັນແນວໃດ? ແຕ່ວ່າສຳລັບນີນາເອງແທ້ ຈະເຫັນພາບຊ້ອນ ໂດຍສະເພາະກາງຄືນ ຂັບລົດນີ້ ເບິ່ງແສງໄຟ ເບິ່ງອີ່ຫຍັງຈະເປັນພາບຊ້ອນສອງອັນ ແຕ່ກະໜ້ອຍໜຶ່ງ ກໍຍັງບໍ່ໜັກເທື່ອເນາະ ກໍບໍ່ຮູ້ເດ້ ເຫັນແລ້ວຢາກໄປວັດລອງເບິ່ງຫັ້ນເນາະ. ກໍຢາກຮູ້ເນາະ ເຂົາເຈົ້າວ່າສາຍຕາອຽງວ່າຊັ້ນ ແຕ່ເວລາຖ່າຍຮູບມັນແທ້ ຈະເຫັນຊັດເຈນ ໂດຍສະເພາະກ້ອງຫຼັງ ສາຍຕາເບື້ອງໜຶ່ງຫັ້ນມັນຈະໄປຫຼາຍກວ່າເນາະ. ແຕ່ເລື່ອງສັ້ນສາຍຕາກໍບໍ່ສັ້ນດອກ ຈະເປັນສາຍຕາອຽງ. ແມ່ນໃຜເປັນສາຍຕາອຽງຄືກັນແດ່ ຕ້ອງໄດ້ຕັດແວ່ນໃສ່ບໍ່? ກາງເວັນກໍບໍ່ເປັນຫຍັງດອກ ໂອເຄທຸກຢ່າງ ແຕ່ວ່າໂດຍສະເພາະກາງຄືນຈະມີບັນຫາໜ້ອຍໜຶ່ງເນາະທຸກຄົນເນາະ. ໂອ້ຍເນາະ ອາຍຸປານນີ້ ອາຍຸສ່ຳນີ້ ສາຍຕາອຽງແລ້ວບະ.